ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ. ມື້ນີ້ຂ້ອຍຢາກສ້າງທີ່ພັກເນາະ ຢູ່ນີ້ແຫຼະທຸກຄົນ ສ້າງທີ່ພັກລະບ່ອນນີ້ແຫຼະ ເພື່ອສ້າງທີ່ພັກຈະໃຊ້ຊີວິດເອົາຕົວລອດໃນປ່າເນາະ. ໂອເຄທຸກຄົນ ຕອນນີ້ກະເຮົາຕັດໄມ້ພຸງທີ່ຮຽບຮ້ອຍເນາະ ທີ່ເຮົາຈະສ້າງທີ່ພັກຈຸດໂຕນີ້ເລີຍ. ແບບໃດ ແບບໃດທີ່ພັກເຮົາກະຊິງາມຫຼືບໍ່ ກະພີ່ນ້ອງມາເບິ່ງໃຫ້ມັນຈົບເລີຍເນາະ. ໂອເຄທຸກຄົນ ທີ່ທຳທີ່ພັກກະແລ້ວເນາະ ທີ່ຕອນນີ້ກະຍັງຂັ້ນຕອນໜຶ່ງເນາະ ເຮົາເຮັດຊາຍ ເຮົາມັດໂຕນີ້ເນາະ ເຮົາມັດໃຫ້ມັນແໜ້ນໆ ໂຕນີ້ເດ້ທຸກຄົນ ໂຕນີ້ ມັດ ປູໃຫ້ FC ທຸກຄົນມາເບິ່ງທີ່ພັກກ່ອນ ນີ້ທຸກຄົນ ນີ້ຈະເປັນທີ່ພັກເຮົາສ້າງເນາະ ເພື່ອເຮົາສ້າງຈະກັນຊີວິດໃຫ້ ຫຼືງູ ຫຼືແມງປ່ອງອີ່ຫຍັງຕ່າງໆ ກະ ອັນນີ້ທຸກຄົນ ທີ່ພັກ ຈະເຮົາສ້າງເຮັດຊາຍພຸ້ນທຸກຄົນ ກໍເຮົາມັດໂຕນີ້ ມັດໃຫ້ມັນແຂງແຮງເນາະ ອັນນີ້ທຸກຄົນ ໂອເຄ ມາເບິ່ງເຮົາເຮັດຊາຍໂຕນີ້ກ່ອນ. ອັນນີ້ທຸກຄົນ ຈະເປັນວິທີການ ເຮົາບໍ່ມີຊາຍເນາະ ເຮົາເຮັດໄມ້ພຸງໂຕນີ້ຊິມັດໄດ້ເນາະ ນີ້ ເຮົາເຮັດແບບນີ້ທຸກຄົນ ນີ້ ນີ້ ມັດໄດ້ແນ່ນອນເລີຍທຸກຄົນ. ອັນນີ້ວິທີແກ້ໄຂເນາະ ອັນນີ້ວິທີແກ້ໄຂ ອັນນີ້ຊາຍ. ເຮົາເຮັດຊາຍກະລຽບຮ້ອຍເນາະ ຊິມາເບິ່ງເຮົາມັດ ເຮົາມັດແໜ້ນຫຼືບໍ່. ມັດໄດ້ແນ່ນອນແຫຼະທຸກຄົນ. ແບບນີ້ແຫຼະ ມັດຊາຍໂຕນີ້. ແຂງແຮງ. ເອົາ ທຸກຄົນ ຕອນນີ້ກະວິທີມັດທີ່ພັກ ຫຼືວ່າສ້າງທີ່ພັກກະລຽບຮ້ອຍເນາະ. ຕອນນີ້ກະຢາກເຮັດອາຫານການກິນ ຫຼືວ່າເຮັດເຂົ້າ ຍັງ ຕອນທ່ຽງກະຍັງບໍ່ໄດ້ກິນນະ ເຂົ້າເດ້ທຸກຄົນ. ອັນນີ້ປະມານ 3 ໂມງຍັງ ຫຼື 3 ໂມງ ຫຼື 2 ໂມງ ປະມານນັ້ນແຫຼະທຸກຄົນ. ມາເບິ່ງໂມງກ່ອນ. ນີ້ທຸກຄົນ ໂມງມັນ ນີ້ ໂອ້ 3 ໂມງຍັງ 10 ປາຍນາທີເນາະ. ເອົາ ທຸກຄົນ ຫາຟືນທີ່ລຽບຮ້ອຍ ຕອນນີ້ກະກຳລັງຢາກດັງໄຟເນາະ ຊິເຮັດເຂົ້າ. ເຮັດທຸກຄົນ ໂຕນີ້ກະໄມ້ພຸງທີ່ເຮົາເຮັດແບບໝໍ້ເນາະ ເຮົາເຮັດມັນແກງໂຕນີ້ ເຮົາເຮັດແກງ ແຕ່ໝໍ້ກະມີແຕ່ອັນດຽວນີ້. ໄມ້ພຸງກະເພື່ອມັນແກ່ເນາະ ແກ່ຊີວິດເຮົາແລ້ວ ເຮົາກ່ອນ. ແມງຄຸງ ໂຕມັນໃຫຍ່ໆເນາະ ມັນສ່ຳໝໍ້ເລີຍໃຫຍ່. ໂອ້ ຢາກສຸກແລ້ວເນາະພີ່ນ້ອງ ໄປທຳອາຫານການກິນກ່ອນ ມັນແກງເນາະ ໄປເຮັດແກງ. ອັນນີ້ເປັນໝໍ້ ເອົາໃສ່ຝາໂຕນີ້ອີກ. ອັນນີ້ກັບເຜັດ ເກືອ ແປ້ງນົວ ເຮົາໃສ່ຖົງໂຕນີ້. ອັນນີ້ເຮົາໃສ່ມັນ ໝາກເຜັດກໍເຮົາໃສ່ຫຼາຍໆໂລດນີ້ ໃຫ້ມັນແຊບເນາະ ໃສ່ຫຼາຍໆມັນແຊບເດ້ພີ່ນ້ອງ. ອັນນີ້ແປ້ງນົວເຮົາໃສ່ສ່ຳນີ້ແຫຼະ. ເກືອເຮົາໃສ່ທຳມະດາ. ເບິ່ງນີ້ ໂອ້ ແຊບໆເດ້ ເຮັດອັນຢູ່ໄມ້ພຸງນີ້ມັນຫອມ ຫອມອີ່ຫຼີເດ້. ໄປ ເບິ່ງເຂົ້າກ່ອນ ສຸກຫຼືບໍ່? ໂອ້ ສຸກແລ້ວ. ສຸກແລ້ວພີ່ນ້ອງ. ໂອເຄທຸກຄົນ ອັນນີ້ມັນແບບນີ້ແຫຼະ ເຮົາບໍ່ມີໝໍ້ ເຮົາໃສ່ໄມ້ພຸງ ເຮົາເຮັດແບບນີ້ ໂຕນີ້ກະສຸກແລ້ວເດ້ ມາເບິ່ງໂຕນີ້ ມັນໝົດແລ້ວ ໂອ້. ແຊບໆ ພີ່ນ້ອງ ທັງແຊບ ແລະ ທັງຫອມ ໂອ້ຍ. ໃສ່ຢູ່ໄມ້ພຸງນີ້ມັນແຊບ ອີ່ຫຍັງກະແຊບ. ອັນນີ້ກົບທຳມະຊາດຢູ່ໃນພູ. ເອົາທຸກຄົນ ກິນເຂົ້າເດ້ ມາ ພີ່ນ້ອງ ມາກິນນຳກັນ. ອາຫານທຳມະຊາດມັນແຊບ ແຊບຫຼາຍ. ມັນກົບ ກົບຢູ່ໃນພູນີ້ບໍ່ແມ່ນແຖວບ້ານເນາະ ແຖວບ້ານນີ້ມັນແຊບຄືກັນ ກໍບໍ່ແຊບປານໃດ. ນີ້ພີ່ນ້ອງ ກົບອັນໂຕໃຫຍ່ໆໂລດນີ້ ແຊບອີ່ຫຼີ. ເຮົາກິນອາຫານທຳມະຊາດນີ້ມັນສະໝອງດີເນາະ. ຄົນ ຕອນນີ້ກະຄືນທີສອງແລ້ວ ມື້ທີສອງ ຄືນທີສອງແລ້ວທຸກຄົນ. ຈະເຮົາເມືອ ຫຼືວ່າມື້ອື່ນ ມື້ຮືກະເຮົາກັບບ້ານເນາະ. ເອົາທຸກຄົນ ຕອນນີ້ກະກິນເຂົ້າກິນນ້ຳຮຽບຮ້ອຍເນາະ. ແກງກະເຮົາກິນກະຈົນໝົດແລ້ວໂຕນີ້ ນີ້ໝົດ. ເຂົ້າກະຍັງສ່ຳນີ້ແຫຼະ ມັນອາຫານມັນແຊບ ແຊບພີ່ນ້ອງ. ເຂົ້າມັນ ໝໍ້ໂຕນີ້ມັນຢາກເຕັມເລີຍ ມັນເຮົາກິນມັນຈົນຢາກໝົດ. ອີກໃນກາງຄ່ຳກາງຄືນເນາະ ຈະເຮົາເຮັດແບບໃດແບບໃດກະພີ່ນ້ອງຕິດຕາມອີກ. ເອົາທຸກຄົນ ຕອນນີ້ກະຢາກມືດຢາກຄ່ຳແດ່. ອັນນີ້ເຕັນເຮົາປູແປເນາະ. ພີ່ນ້ອງມາເບິ່ງ ຂ້ອຍເດ ຂ້ອຍເຫັນກະຮອກເນາະ ກະຮອກສີ່ຕົວເນາະ. ເອົາທຸກຄົນ ຕອນນີ້ກະມັນຄ່ຳແລ້ວເນາະ ເຊິ່ງມັນຢາກນອນ ເພື່ອໃຊ້ຊີວິດ. ຄືນນີ້ກະເຮົາບໍ່ໄດ້ໄປໃສເນາະ ບໍ່ໄດ້ໄປຫາກິນ ຢ້ານວ່າອັນຕະລາຍຫຼາຍເທື່ອຫຍັງ ຫຼືວ່າຢ້ານວ່າ ຢ້ານງູເນາະ ງູມັນແຖວຫ້ວຍ ດີກວ່າມັນເຮົານອນເນາະ. ເອົາ ມັນເຮົານອນ ມັນນອນດີກວ່າເນາະ. ໂອເຄທຸກຄົນ ຕອນນີ້ກະຕອນຍາມເຊົ້າໆເນາະ ໃຫ້ຣີວິວທຳມະຊາດຕອນຍາມເຊົ້າໆກ່ອນ. ອັນນີ້ເປັນທຳມະຊາດຕອນເຊົ້າເນາະ ມັນດີຂະໜາດເລີຍ. ອັນນີ້ທຸກຄົນ ນີ້ບ່ອນນອນເຮົາເນາະ ທີ່ເຮົາຈະປູແປເນາະ ຢູ່ທີ່ພັກຢູ່ນີ້. ເອົາທຸກຄົນ ຕອນນີ້ກະເຮົາຢາກຈະຍ້າຍທີ່ພັກເນາະ ແຕ່ຢູ່ທີ່ພັກນີ້ກະເຮົາຈະຍ້າຍໄປຢູ່ພຸ້ນອີກເນາະ ເພື່ອເຮົາໃຊ້ຊີວິດຢູ່ພຸ້ນອີກ ກະພີ່ນ້ອງຕິດຕາມ. ໂອເຄ ຄລິບນີ້ກະມັນພຽງສ່ຳນີ້ແຫຼະທຸກຄົນ. ກະພີ່ນ້ອງທຸກຄົນຢ່າລືມກົດໄລ້ ກົດແຊ ກົດຕິດຕາມເດີ ຈະມີກຳລັງໃຈເຮັດຄລິບຕໍ່ໄປເນາະ. ໂອເຄ ບາຍບາຍ.